ການແຂ່ງຂັນກິລາມວຍວູຊູ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ໄດ້ເລີ່ມດຳເນີນການແຂ່ງຂັນມາຕັ້ງແຕ່ວັນທີ 17 ພະຈິກ 2025 ເຊິ່ງແຂວງບໍລິຄຳໄຊໄດ້ສົ່ງນັກກິລາມວຍວູຊູຊາຍຍິງເຂົ້າຮ່ວມແຂ່ງຂັນທັງໝົດຈຳນວນ 11 ຄົນ, ຍິງໜຶ່ງຄົນ. ຕາມການລາຍງານຂອງທ່ານ ສຸຂີ ໄຊຍະວົງ ຄູຝຶກນັກກິລາມວຍວູຊູແຂວງບໍລິຄຳໄຊ ໄດ້ລາຍງານໃຫ້ຮູ້ວ່າ ຜ່ານການແຂ່ງຂັນໃນໄລຍະຜ່ານມາ, ນັກມວຍວູຊູແຂວງບໍລິຄຳໄຊສາມາດຍາດໄດ້ຫຼຽນທອງສອງຫຼຽນ ແລະ ໃນມື້ວັນທີ 19 ພະຈິກ 2025 ເຊິ່ງເປັນມື້ສຸດທ້າຍຂອງການແຂ່ງຂັນ, ນັກກິລາມວຍວູຊູຈາກແຂວງບໍລິຄຳໄຊຈະເຂົ້າຊິງຫຼຽນຄຳໃນສີ່ລຸ້ນຄື ລຸ້ນ 50 ກິໂລ, ລຸ້ນ 56 ກິໂລ, ລຸ້ນ 60 ກິໂລ ແລະ ລຸ້ນ 75 ກິໂລ. ສຳລັບການແຂ່ງຂັນກິລາໝາກເສິກແມ່ນໄດ້ຈັດພິທີມອບຮັບຫຼຽນລາງວັນໃຫ້ກັບນັກກິລາຢ່າງເປັນທາງການ, ເຊິ່ງນັກກິລາໝາກເສິກແຂວງບໍລິຄຳໄຊແມ່ນສາມາດຍາດໄດ້ໜຶ່ງຫຼຽນຄຳ, ສອງຫຼຽນເງິນ ແລະ ໜຶ່ງຫຼຽນທອງ. ສະຫຼຸບຫຼຽນແບບບໍ່ເປັນທາງການ, ແຂວງບໍລິຄຳໄຊສາມາດຍາດໄດ້ຫຼຽນທັງໝົດຈຳນວນ 13 ຫຼຽນ, ຫຼຽນຄຳໜຶ່ງຫຼຽນ ຈາກກິລາໝາກເສິກ, ຫຼຽນເງິນສີ່ຫຼຽນ, ໃນນີ້ຈາກກິລາໝາກເສິກສອງຫຼຽນ, ມວຍປັນຈັກສີລາດຊາຍ ປະເພດຕໍ່ສູ້ສອງຫຼຽນ ແລະ ຫຼຽນທອງເຈັດຫຼຽນ, ໃນປະເພດກິລາໝາກເສິກໜຶ່ງຫຼຽນ, ມວຍປັນຈັກສີລາດສອງຫຼຽນ ແລະ ກະຕໍ້ສີຫຼອນຍິງໜຶ່ງຫຼຽນ, ມວຍວູຊູສອງຫຼຽນ ແລະ ກິລາຣັກບີໜຶ່ງຫຼຽນ. ນອນຢູ່ໃນອັນດັບທີ 12 ຂອງຕາຕະລາງ, ສ່ວນອັນດັບທີໜຶ່ງຍັງແມ່ນເຈົ້າພາບນະຄອນຫຼວງ.